ກໍຊິພານ້ອງຊາຍໄປທ່ຽວເນາະ, ກໍຖືວ່າເປັນມື້ວັນພັກປີໃໝ່ເນາະ, ກໍພາເພິ່ນໄປຫຼິ້ນຮ້ານຫ້າງເນາະ ແຟນຊິບ ຫາເລາະກິນແນວເພິ່ນມັກ ຄືພິດຊົງພິດຊາບໍ ເພາະວ່າມີເວລາຢູ່ກັບເພິ່ນໜ້ອຍເນາະ, ບາງເທື່ອກໍທິດລະເທື່ອ. ຖືວ່າປີໃໝ່ນີ້ກະໄດ້ຢູ່ນຳເພິ່ນດົນແດ່. ຖືວ່າແຕ່ລະທິດນີ້ກະນິໄສເພິ່ນກະຕ່າງໄປເນາະ. ທິດນີ້ຖືວ່າດື້ແຮງ ຢາກປາກຢາກເວົ້າຫຼາຍຂຶ້ນ ຢາກຖາມໂນ່ນນີ້ນັ້ນ ຖືວ່າດື້ຫຼາຍພໍສົມຄວນເນາະ. ແຕ່ວ່າກໍຢາກພາເພິ່ນໄປຫຼິ້ນໄປທ່ຽວ ພໍໄດ້ເພິ່ນມີຄວາມຊົງຈຳດີໆ. ເພາະວ່າຊ່ວງເວລານີ້ແຫຼະ ແມ່ນຊ່ວງເວລາທີ່ລູກຕ້ອງການເຮົາທີ່ສຸດເນາະ. ເພິ່ນຢາກມີເວລາໃຫ້ເຮົາ ແລ້ວກະເປັນຫຼິ້ນນຳເຮົາແບບມີຄວາມສຸກ ແບບບໍ່ໄດ້ຄິດວິຕົກກັງວົນອີ່ຫຍັງເນາະ. ແຕ່ຫາກວ່າເພິ່ນອາຍຸໃຫຍ່ໄປກວ່ານີ້ເນາະ ຫຼືວ່າເພິ່ນໃຫຍ່ຂຶ້ນ ເພິ່ນກໍຊິມີເວລາສ່ວນຕົວຂອງເພິ່ນເນາະ, ຈະມີໝູ່ ມີເພື່ອນ ມີແຟນເພິ່ນ ແຕ່ຖືວ່າເວລາໜ້ອຍເນາະ ຊິໄດ້ມາຫຼິ້ນມາໄປກິນນຳເຮົາ ກໍຊິປະມານນີ້ແຫຼະເນາະ. ຖືວ່າເພິ່ນກໍມ່ວນມີຄວາມສຸກໄປຫຼິ້ນສົມໃຈເພິ່ນເລີຍ. ຖືກໃຈແດ່ ຜູ້ໃດຊື້ໃຫ້? ຖືກໃຈປ້າປ້າກ່ອນ ອັນນີ້ມາ ເອົາຄຸມລົງກ່ອນ ຖືກໃຈປ້າປ້າກ່ອນ ສະບາຍດີປີໃໝ່. ແມ່ເອົາໃຫ້ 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 ໃສ່ບໍ່ຊອດ ເບິ່ງ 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 ມັນຊິເບຍ ນິ້ວໂປ້ງມຶງແມ່ເຮັດໃຫ້ ນິ້ວໂປ້ງແດ່ ນິ້ວໂປ້ງໃຫ້ປ້າປ້າແດ່ ນິ້ວໂປ້ງໃຫ້ປ້າປ້າແດ່ ໄວໆ. ນະ ຫຍັງກໍບໍ່ຄັກ ເອົາຕົວເອງກິນເອງເນາະ. ນັ່ງກິນເນາະ. ໂອ້ ເຈັບ ໂອ້ຍ ຊິແທກຕາ ເດີ ໂອເດີ ໄປເອົາໃສ່ສຽງເອົາ ໄປໃສ່ສຽງເອົາເດີ ກູເວົ້າຊ້ຳ.